ຜະລິດຕະພັນໂອດອບຈາກແຂວງຫົວພັນ, ນັ້ນກໍຄືແຈ່ວປາບ້ຳ ທີ່ນຳມາຈຳໜ່າຍໃນງານບຸນພະທາດຫຼວງໃນປີນີ້ ແມ່ນໄດ້ຂາຍດີເປັນພິເສດ, ເຊິ່ງໃນ 3 ວັນຜ່ານມາສາມາດຂາຍໄດ້ເຖິງ 2 ໂຕນ. ບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ນີ້ ໄດ້ກ້າວເຂົ້າມາເປັນມື້ທີສີ່ແລ້ວ. ເຫັນໄດ້ວ່າບັນຍາກາດຂອງງານບຸນມີຄວາມຄຶກຄື້ນ, ເຕັມໄປດ້ວຍມວນຊົນທີ່ເຂົ້າຮ່ວມຢ່າງໜາແໜ້ນ. ບັນດາຊາວຄ້າຂາຍຕ່າງໆກໍດີໃຈ, ຍິ້ມແຍ້ມແຈ່ມໃສ, ເນື່ອງຈາກໄດ້ຂາຍດີ, ມີຜູ້ຄົນເຂົ້າມາຈັບຈ່າຍຊື້ສິນຄ້າເປັນຈຳນວນຫຼາຍ ແລະ ໜຶ່ງໃນບັນດາຮ້ານຄ້າທີ່ມວນຊົນໃຫ້ຄວາມສົນໃຈ ແລະ ໄດ້ຂາຍດີເປັນພິເສດ ກໍແມ່ນຜະລິດຕະພັນໂອດອບຈາກແຂວງຫົວພັນ ແຈ່ວປາບ້ຳ, ເຊິ່ງທີມຂ່າວໂທລະພາບນະຄອນຫຼວງວຽງຈັນເຮົາ ໄດ້ມີໂອກາດສຳພາດ ທ້າວ ສຸທາກອນ ສອນວິໄລ ຫຼື ກຸ້ງຕ້ອງລອງ ເຊິ່ງເປັນເຈົ້າຂອງສິນຄ້າ ໄດ້ກ່າວໃຫ້ຮູ້ວ່າ ຕົນເອງມີຄວາມຮູ້ສຶກດີໃຈຫຼາຍ ທີ່ຖືກເຊີນເຂົ້າມາຮ່ວມງານວາງສະແດງສິນຄ້າໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້, ໂດຍໄດ້ນຳເອົາຜະລິດຕະພັນແຈ່ວປາບ້ຳ ເຊິ່ງເປັນສິນຄ້າໂອດອບຂອງແຂວງຫົວພັນມາຈຳໜ່າຍ. ຜ່ານການຂາຍໃນ 3 ວັນ ນັບແຕ່ມື້ເປີດ ແມ່ນມີຜົນຕອບຮັບເປັນຢ່າງດີ, ມວນຊົນໃຫ້ຄວາມສົນໃຈມາຊິມ ແລະ ຊື້ຢ່າງຫຼວງຫຼາຍ, ເຊິ່ງມາຮອດປັດຈຸບັນແຈ່ວທີ່ນຳມາຂາຍໄດ້ໝົດ 2 ໂຕນແລ້ວ ແລະ ຈະນຳມາຂາຍເພີ່ມຕື່ມອີກ ເພື່ອໃຫ້ພຽງພໍກັບລູກຄ້າ. ສະບາຍດີພໍ່ແມ່ພີ່ນ້ອງທຸກໆຄົນທີ່ເບິ່ງຂ່າວນີ້ຢູ່ເນາະ. ຂ້າພະເຈົ້າຊື່ ສຸທາກອນ ສອນວິໄສ ຫຼືວ່າຊື່ກຸ້ງເນາະ, ແລ້ວກະຫຼາຍໆຄົນກໍຈະຮູ້ຈັກໃນວົງກວ້າງ, ຊື່ອອນລາຍກໍຄືຊື່ກຸ້ງຕ້ອງລອງ. ແລ້ວກະຄັ້ງນີ້ເປັນໂອກາດພິເສດທີ່ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ໄດ້ເຊີນກຸ້ງຂຶ້ນມາວາງສະແດງສິນຄ້າແຈ່ວປາບ້ຳ ຜະລິດຕະພັນຂອງແຂວງຫົວພັນ ຢູ່ທີ່ເດີ່ນພະທາດຫຼວງວຽງຈັນ. ເຊິ່ງວ່າການນຳມາຂາຍຄັ້ງນີ້ເປັນຂີດໝາຍອັນສຳຄັນທີ່ແຂວງຫົວພັນເຮົາໄດ້ມາປະກອບສ່ວນໃນການວາງສະແດງສິນຄ້າ. ຖືວ່ານອກຈາກຈະແມ່ນຂາຍຢູ່ເດີ່ນພະທາດຫຼວງແລ້ວ ກໍຍັງສາມາດສັ່ງທາງສື່ອອນລາຍໄດ້ ທາງຕິກຕັອກ ທາງເຟສບຸກເຈົ້າ. ຜະລິດຕະພັນຫຼັກໆທີ່ເອົາມາວາງສະແດງກໍຄືແຈ່ວປາບ້ຳເນາະ, ແຈ່ວປາບ້ຳກຸ້ງຕ້ອງລອງ, ແບຣນກຸ້ງຕ້ອງລອງ. ສອງກໍຄືມີແຈ່ວຫຍ້າອາຍ, ແຈ່ວສູບ ແລ້ວກະມີແຈ່ວໝາກແຄນເຈົ້າ, ແລ້ວກະມີໝາກແຄນນຳ, ແຕ່ວ່າໝາກແຄນໝົດແລ້ວຕອນນີ້. ລາຄາ 1 ກິໂລແຈ່ວປາບ້ຳລະແມ່ນລາຄາ 250,000 ກີບ, ເຄິ່ງໂລແມ່ນ 125,000 ກີບ, ແລ້ວກະມີໂຕເປັນແພັກ ໂຕເປັນກ່ອງນ້ອຍເນາະ, ແພັກໜຶ່ງມີຫົກກ່ອງ ຂາຍລາຄາ 150,000 ກີບເຈົ້າ. ແຈ່ວປາບ້ຳແມ່ນຮຽນສູດດັ້ງເດີມມາແຕ່ປູ່ຍ່າຕາຍາຍ, ເຊິ່ງວ່າສືບທອດກັນມາແຕ່ພໍ່ເຖົ້າແມ່ເຖົ້າ ແລ້ວກະມາປຸງແຕ່ງໃຫ້ມັນເຂັ້ມຂຸ້ນຂຶ້ນເນາະ, ໂດຍໃຊ້ແບຣນກຸ້ງຕ້ອງລອງ ປຸງແຕ່ງໃຫ້ມັນເຂັ້ມຂຸ້ນຂຶ້ນເຈົ້າ. ຖືວ່າຫຼາຍໆຄົນເນາະ ເປັນຕົ້ນກໍເປັນແຟນຄລັບທາງຕິກຕັອກ ທາງເຟສບຸກ ເພິ່ນກໍນຳມາ, ຖືວ່າມີຄົນມາຮຸ່ມ ມີຄົນມາສະໜັບສະໜູນແຈ່ວປາບ້ຳກຸ້ງຕ້ອງລອງຫຼາຍແຮງ. ເລີ່ມແຕ່ວັນທີ 1 ຈົນມາຮອດນີ້ວັນທີ 3 ເນາະ, ແຈ່ວກໍຖືວ່າຝາກມາ ຝາກຍົນ ຝາກລົດເມມາ ຝາກຂົນສົ່ງມາເຈົ້າ, ແລ້ວກໍຍັງເຫຼືອໜ້ອຍໜຶ່ງ. ຕອນນີ້ຖືວ່າໝົດຢູ່ປະມານ 2 ໂຕນກວ່າໆແລ້ວເຈົ້າ, ໂດຍທີ່ເອົາມາເປັນແກັດເປັນແກັດເຈົ້າ. ນອກຈາກພາຍໃນງານນີ້ ເຮົາກໍຍັງສັ່ງທາງສື່ອອນລາຍໄດ້ ທາງຕິກຕັອກ ທາງເຟສບຸກ ທາງເບີໂທ, ເບີໂທຕິດຕໍ່ລະແມ່ນເບີ 57395412 ເຈົ້າ. ທ້າວ ສຸທາກອນ ສອນວິໄສ ຫຼື ກຸ້ງຕ້ອງລອງ ຍັງບອກໃຫ້ຮູ້ຕື່ມວ່າ ຫາກໃຜຢາກຊີມ ຢາກຊື້ແຈ່ວປາບ້ຳຂອງຕົນ ແມ່ນເຂົ້າມາຊື້ໄດ້ເລີຍ ຢູ່ໃນງານບຸນນະມັດສະການພະທາດຫຼວງ, ເຊິ່ງຮ້ານແມ່ນຕັ້ງຢູ່ເຂດໜ້າສະພາແຫ່ງຊາດ. ໃນນີ້ ແຈ່ວປາບ້ຳແມ່ນມີລົດຊາດທີ່ເປັນເອກະລັກບໍ່ຄືໃຜ, ເປັນສູດຂອງຄອບຄົວ ແຕ່ຮຸ່ນປູ່ຍ່າຕາຍາຍ ສືບທອດກັນມາ. ຂໍເຊີນຊວນຜູ້ທີ່ເຂົ້າມາຮ່ວມງານບຸນ ມາລອງຊີມ ແລະ ເລືອກຊື້ຜະລິດຕະພັນຂອງຄົນລາວ, ຊ່ວຍສະໜັບສະໜູນສິນຄ້າຂອງຄົນລາວ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວ.